ສະບາຍດີທຸກຄົນ, ນີ້ຄືຕຽມກອງຜ້າປ່າທີ່ເຮົາຊິຕຽມແຫ່ເນາະພີ່ນ້ອງ. ຕໍ່ຍອດພີ່ນ້ອງ, ຕໍ່ຍອດໄປເມື່ອກີ້ນີ້ເນາະພີ່ນ້ອງ. ລໍເຂົາເອື້ອຍຊີ ລໍເຂົາອາດ ລໍຕຸ້ຍໆເນາະ, ບໍ່ຮູ້ວ່າເພິ່ນຊິມາຫຼືບໍ່, ແຕ່ວ່າເອື້ອຍຊີນະບອກວ່າຊິມາຢູ່. ສະບາຍດີຕອນສວຍທຸກຄົນ, ຄືລໍທີມງານ ລໍທີມງານຢູ່ບ້ານແມ່ຍາຍໂກ້. ຫວັດດີ ໃຫ້ຢູ່ດີມີແຮງ. ອ້າວ ໄດ້ຫຍັງຕ້ອນຮັບແຂກມື້ນີ້? ອີຫຍັງ ເຂົ້າປຸ້ນນັ້ນແຫຼະ. ມີແຕ່ເຂົ້າປຸ້ນ. ຜູ້ບ່າວນະບໍ່ໄດ້ມາບໍ່? ຜູ້ບ່າວບໍ່ມາ. ແນ່ ຜູ້ບ່າວຊິ ຈັກແລ້ວ. ໂອ້ຍ ມັນກໍເວົ້າໄປຫັ້ນແລ້ວນ້ຳ. ບໍ່ມີຜູ້ບ່າວ ຜູ້ບ່າວກໍຕາຍເບິດແລ້ວຕົວະ. ໄຟດັບຕອນນີ້ນະ ໄຟດັບພີ່ນ້ອງເອີຍ. ທີແລກວ່າອັນນີ້ເນາະ ແຕ່ວ່າຖ້າອາດ ຖ້າເອື້ອຍຊີ ລາວຕຸ້ຍມັນຢູ່ເຮືອນລຸງ ຢູ່ເຮືອນໃຜ? ເຮືອນທາງຂຶ້ນມານີ້ ຄືວ່າ ໂທຫາລາວບໍ? ຄັນມາກະຊິມາເຮືອນລາວ ເພາະວ່າເພິ່ນ ຈະໄປ ຄັນມາຮອດຊິໂທເພິ່ນວ່າ. ໂທບໍ່ໄດ້ທຸກຄົນ ເຂົາອັນ ນີ້ແຫຼະພີ່ນ້ອງ ເປັນຕາລາງໃຕ້ທຸນ ລໍອາດ ລໍຕຸ້ຍໆ ລໍເອື້ອຍຊີ ເອື້ອຍຊີຂຶ້ນໄປຮັບວິດີໂອຢູ່. ໄຟດັບ ເຂົາເຈົ້າອັນສ້ອມອັນນີ້ ສ້ອມໄດ້ໃສ? ເຂົາເຈົ້າໄປດັບໄຟຢູ່ພຸ້ນ ທາງບ້ານຄຶມ ທາງໃນນີ້ ເຂົາໄປສ້ອມຢູ່ໃນຫົວຄຳ. ຈັກເປັນອີ່ຫຍັງ ຄືວ່າວາວມັນ ຫາງວາວມັນໄປເກາະບໍ ຫຼືມັນອັນໃດແຫຼະ ມັນຊັອດມັນຫຍັງ. ນີ້ ອັນນີ້ເຮືອນບໍຈິວ. ຮັລໂຫຼ ບໍຈິວ ມີອະໄລກິນ? ບໍ່ ໄດ້ຫຍັງກິນອ້າຍ? ອູ້ຍ ເປັນແນວໃດໄປຮັບຍາພໍ່ປານນະຫວາ? ຫິວເຂົ້າ. ເອີຍ ເລື່ອງຈິງ. ໃຊ່ ເອົາເລື່ອງຈິງເວົ້າ. ໂອ້ຍ ກໍເອົາເລື່ອງຈິງມາເວົ້າແລ້ວແລ້ວ. ໂຕຈື່ໄວ້. ຕ້ອງ 11 ໂມງພຸ້ນຈັ່ງໄປເອົາເພິ່ນ. ໂທໄປຖາມຫຼັງມື້ແລ້ວ ບອກເພິ່ນແລ້ວເພິ່ນໄປ. ຈັກໜ້ອຍ ຈັກຊົ່ວໂມງເຮີ້ຍ? ສາມ ຈັກບໍ່ໄດ້ຕັ້ງໂມງ ສາມ. ອ້າວ ໂຕໄປເອົາປະມານ 8 ໂມງ 9 ໂມງ 10 ໂມງ 11 ໂມງພຸ້ນ 3 ຊົ່ວໂມງພຸ້ນ. ຜົມກໍມາຖາມເດ້ຊະ. ຕັກຂຶ້ນມາ ມາແວະນັ້ນນີ້ນະ ຖາມລົດອີກນີ້ ກິນແລ້ວວ່າຢູ່ຫັ້ນນະ. ບໍ່ໄຫວເນາະເຮີ້ຍ. ສ່ອງເບິ່ງວັດຈັກໜ້ອຍກ່ອນພີ່ນ້ອງ. ປູດ ງານກະພີ່ນ້ອງ ຮ້ານຂາຍເຄື່ອງຂາຍຂອງກະຫຼາຍຢູ່ໃດ໋. ອັນນີ້ຢູ່ໃນວັດ ແຕ່ວ່າໄຟດັບພີ່ນ້ອງ ກະຊິງຽບແດ່ຈັກໜ້ອຍ ເພິ່ນກຳລັງປັ່ນໄຟຢູ່ຕອນນີ້. ຄົນກະຫຼາຍເຕີບຢູ່ໃດ໋ພີ່ນ້ອງ ຂະໜາດວ່າບໍ່ມີຫຍັງເດ້ນີ້. ມາພີ່ນ້ອງ ກິນເຂົ້າປຸ້ນນຳກັນເບິດສູ່ຜູ້ສູ່ຄົນ. ເປັນປະທານຢູ່ເດີ ແທນກຽດເນາະ ແລ້ວກໍຕໍ່ມາ ມາໂມທະນາປະກອບສ່ວນເນາະ ມີທ້າວ ທ້າວລັດຕະນະພອນເນາະ ລັດຖະພອນ ລັດຖະພອນ ສົມຊື່ນ. ອັນນີ້ກະ ຖ້າເອື້ອຍຊີກະຄອງມີຄອງມ້ອຍ ຖ້າອາຕີກະມີສະມ້ອຍສະມີ ຕໍ່ມາກະຄືແມ່ຍ່າ ແມ່ຍ່າ ໂທໄມ່ຕິດ ອິນທິສານເນາະ ນ້ຳດື່ມ ຫ້າແພັກ ກັບເງິນອີກ 100,000 ກີບເນາະ. ແຕ່ເຊົ້ານີ້ບໍ່ໄດ້ຖ່າຍ ມາແຕ່ ສົມຜົນທານອັນທ່ຽງແທ້ເນາະ ແມ່ຍ່າເນາະ. ກິນເຂົ້າເຊົ້າແລ້ວກໍໄປແຕ່ງທາງອັນ ອີ່ຫຍັງ ອັນລາຍຊື່ທີ 46 ເນາະ ອັນນີ້ລາຍຊື່ບ່າວປ່າເນາະ ໂຕນີ້ເນາະ. ອາຊີບເກັບໂຕ ທ່ານກີ ຄຳຈະເລີນ ເປັນປະທານເນາະ 1,000 ບາດເນາະ. ຕໍ່ມານີ້ກໍຄືແມ່ໃຫຍ່ປຸນ ອັນນີ້ກໍປະທານເໝືອນກັນເນາະ 1,000 ບາດເນາະ. ລາຍຊື່ທີ 48 ຄືທ້າວໂດດເນາະ ອັນນີ້ກໍເປັນປະທານຄືກັນ ທ້າວໂດດກໍ 1,000 ບາດ. ທ້າວຍຸດເນາະ ຂໍອະໄພ ທ້າວຍຸດ ທ້າວຍົດເປັນປະທານນີ້ກໍ 1,000 ບາດເນາະ. ຕໍ່ມານີ້ກໍຄືທ້າວສຸພອນ ພົມສີ ພົມສີລິເນາະ ພົມສີລິນີ້ກໍເປັນປະທານຄືກັນເນາະ. ອັນນີ້ກໍ 1,000 ບາດເນາະ. ແລ້ວຕໍ່ມານີ້ຄືນາງລັດສະໝີ ເທບມົນຕີເນາະ ອັນນີ້ກໍຮອງປະທານເນາະ 500 ບາດເນາະ. ມາພີ່ນ້ອງກິນ ລາຍຊື່ທີ 51 ນີ້ກໍຄືທ້າວກີເນາະ ທ້າວກີນີ້ກໍຮອງປະທານນີ້ກໍ 500 ບາດເນາະ. ລາຍຊື່ທີ 52 ນີ້ກໍຄືທ້າວວອນເນາະ ອັນນີ້ປະທານເນາະ ອັນນີ້ກໍເປັນປະທານໃນ 1,000 ບາດເນາະ. ລາຍຊື່ທີ 53 ນີ້ກໍຄືທ້າວໜູລຽນເນາະ ຈາກ ເປັນຕາແຊບຢູ່ບໍ່? ອັນນີ້ຄືທ້າວໜູລຽນຈາກສະຫະລັດອາເມລິກາເນາະ ມາບຸນບ້ານ ອັນນີ້ກໍໄດ້ເປັນປະທານເນາະ 1,000 ບາດເນາະ. ລາຍຊື່ທີ 54 ນີ້ກໍຄືນາງລອຍເນາະ ທ້າວລອຍເນາະ ລອຍທີ່ມີທັງຜູ້ຍິງຜູ້ຊາຍເນາະ. ມັນເຢັນແລ້ວເດ້. ລາຍຊື່ທີ 54 ນີ້ກໍຄືທ້າວລອຍເນາະ ພ້ອມຄອບຄົວ ເປັນຮອງປະທານເນາະ 500 ບາດເນາະ. ອະນຸໂມທະນາສາທຸນຳເພິ່ນເນາະ. ຕໍ່ມານີ້ຄືທ້າວສີໄຄ ກິ່ງແກ້ວສຸວັນເນາະ ເສັ້ນໃຫຍ່ ທ່ານສີໄຄ ກິ່ງແກ້ວສຸວັນ ຖະແຫຼງຂ່າວວັດທະນະທຳແຂວງສະຫວັນນະເຂດເນາະ. ອັນນີ້ເພິ່ນກໍໄດ້ມາເປັນປະທານເນາະ. ຍັງເຂົ້າມານຳລູກ ເພິ່ນຢາກນີ້ ເຂົາບໍ່ມາແລ້ວ ມາແລ້ວ ມັນຊິມາ ມື້ແລງ 600,000 ເນາະ ອັນນີ້ເພິ່ນກໍໄດ້ມາເປັນປະທານເນາະ ເປັນເງິນກີບເນາະ 650,000 ກີບເນາະ. ອັນນີ້ຄືທ່ານສີໄຄ ກິ່ງແກ້ວສຸວັນ ຖະແຫຼງຂ່າວວັດທະນະທຳເນາະ ແຂວງສະຫວັນນະເຂດ ເພິ່ນກໍໄດ້ມາເປັນປະທານເນາະ. ເອົາ ບຸນກໍງຽບໆ ພີ່ນ້ອງ ເພາະວ່າ ສາທຸນຳເພິ່ນເນາະ ບໍ່ມີ ການຄົບງານ ແລ້ວກໍບໍ່ໄດ້ຄຶກຄື້ນໄວ້ອາໄລຢູ່. ສະໄພກໍມາດັບອີກ ເພິ່ນກໍມາຫວ່າງ ເຮືອນໃຜເຮືອນມັນ ສະໄພເຮືອນມັນກໍງຽບແລ້ວ ໄຟດັບ ເຮົາກໍເປີດຄ່ອຍ ກໍໄດ້ຢູ່. ລາຍຊື່ທີ່ກ່າວມາວ່າເນາະ ທັງປະທານ ແລະ ຮອງປະທານເນາະ ກະລ້ວນແຕ່ເປັນບັນດາພວກເຮົາເບິດທຸກທ່ານເນາະ ທີ່ໄດ້ອ່ານຜ່ານມາວ່າຫັ້ນເນາະ. ກໍປະກາດໃຫ້ຮູ້ເນາະ ພໍໄດ້ຮູ້ໄດ້ຊາບແລ້ວກໍຊິເກີດເປັນບຸນເປັນກຸສົນເນາະ ເພາະວ່າບຸນເກີດຈາກຈິດຈາກໃຈເນາະ. ພໍເຮັດໄປແລ້ວ ເຮົາໄດ້ຟັງລາຍຊື່ລາຍນາມຂອງເຮົາເນາະ ໄດ້ຍິນເພິ່ນຊື່ຊີ້ແຈງຖະແຫຼງໄຂ ໄດ້ຍິນໄດ້ຟັງແລ້ວກໍເກີດຄວາມສະບາຍອົກສະບາຍໃຈ ອັນນັ້ນແຫຼະເປັນບຸນເປັນກຸສົນເນາະ ອັນຍິ່ງໃຫຍ່ເນາະ ເພາະວ່າບຸນເກີດຈາກຈິດຈາກໃຈ. ຄັນນ້ຳໃຈປະສົງແລ້ວ ແດນແກ້ວກະທັນຮອດ ສາຍຕາຈອດນ້ອຍແກ້ວໃນຖ້ຳທີ່ຄົ້ນຫາ ກິນເຂົ້າປຸ້ນມາເດີ ໃຈປະສົງຕາມກາງດົງກະວ່າທົ່ງ ຄັນແມ່ນໃຈຂີ້ຄ້ານ ກາງບ້ານກະວ່າດົງ ເພິ່ນວ່າເນາະ. ເພາະສະນັ້ນທຸກຄົນທີ່ເຂົ້າມາອຸປະໂມທະນາ ຫຼືວ່າມາຕໍ່ຍອດ ຫຼືວ່າເປັນເຈົ້າພາບ ຮອງເຈົ້າພາບ ອັນໃດກໍຕາມແຕ່ເນາະ ທຸກຄົນລ້ວນແຕ່ຜູ້ມີເຈດຕະນາດີເນາະ ປະສົງດີເນາະ ປະສົງຫຍັງ ປະສົງຢູ່ໃນບຸນໃນກຸສົນ ຢູ່ໃນຄຸນງາມຄວາມດີ ສິ່ງເຫຼົ່ານີ້ຍ່ອມຕິດໂຕເຮົາໄປເຖິງປະລະພົບເບື້ອງໜ້າເນາະ ຢູ່ໃນຊາດນີ້ກໍເປັນສິລິມົງຄົນໃຫ້ກັບເຈົ້າຂອງ ໃຫ້ກັບຄອບຄົວເນາະ. ເອົາ 5 ລິດເດີ ຄົນຂາຍເຄື່ອງກໍຫຼາຍຢູ່ເດ້ພີ່ນ້ອງ ເຮົາກໍທັນໄດ້ຍ່າງລົງ ເພາະວ່າມັນຮ້ອນ ໃຊ່ເລີຍ ໃຊ່ເລີຍ ແດດຮ້ອນ ຍັງບໍ່ໄດ້ໄປເບິ່ງເຂົາອັນ ວັນຄຳນີ້ ຄືອັນຍັງບໍ່ໄດ້ເບິ່ງເຂົາອັນເອື້ອຍວົງຢູ່ ເປັນແນວໃດ ຊຸມນັ້ນເປັນຜູ້ນັ່ງເຝົ້າພວກຕົ້ນພວກຫຍັງເນາະພີ່ນ້ອງ. ມື້ເຊົ້ານີ້ບໍ່ໄດ້ຖ່າຍຄລິບ ເພາະວ່າໄປຈັດອັນສະຖານທີ່ໃຫ້ເພິ່ນໜ້ອຍໜຶ່ງຫັ້ນແຫຼະ ແລ້ວກໍບໍ່ໄດ້ຖ່າຍ. ບໍ່ ຕັ້ງນີ້ຂຶ້ນລົງເນາະ ແລ້ວກໍຢູ່ຫັ້ນແລ້ວ ເຮົາຈົດເອົາຕົງນີ້ ຍາຍເອົາຊີ້ນ 1,000 ບໍ່ຍາຍ? ເອີ ຂ້ອຍຊິເອົາຊີ້ນໃຫ້ໃສ່ເນາະ. ຈັກໂມງອອກຊີ້ນນັ້ນ? ເອົາ ຖາມເຂົາ ເຂົາຄຸຍເດ້ ເຂົາຄຸຍເອົາ ມຶງກໍບໍ່ເອົາ ເຂົາບໍ່ຈັກບ່ອນເອົາເລີຍ. ແຕ່ກີ້ນະວ່າບໍ່ໄດ້ເຮັດຫຍັງ ຖາມຫົວໜ້າໄພວັນລະວ່າຈັດຄືເກົ່າ ນາງວ່າຈັດຄືເກົ່າ ເອົາໝູມາເດ້ຊະ ຊິເອົາເງິນເຂົາກິນເນາະ. ເຮົາຊິເອົາເປັດໂຕໜຶ່ງ ເປັດໂຕດຽວໜຶ່ງ ມັນພໍກັນກິນບໍ່ເຮີ້ຍ? ຈັກແຫຼະ ເອົາເປັດ ເອົາໄກ່ຕາຍຫ້າບໍ່ເຮີ້ຍ? ຈັກແຫຼະ ທີ່ບ້ານເຫັນເອົາຊີ້ນມາເປັດກໍໄດ້ ເນາະ ມັນລະໝູມັນບໍ່ຢາກກິນເປັດ ມັນຢາກກິນຊີ້ນ. ແມ່ນຢູ່ ຊີ້ນເຂົາກໍບໍ່ໄດ້ປານໃດດອກ. ທີ່ບ້ານມັນກໍເປັດເອົາໄກ່ ມັນຢາກ. ນີ້ກໍຊິອົບເປັດນັ້ນແຫຼະ ພາວັນນະ. ເອົາເຂົ້າປຸ້ນ ເຮັດເຂົ້າປຸ້ນ. ເຈ້ແຫຼະ ເຈ້ແຫຼະ ຊຸມນັ້ນຢູ່ໃນເຮືອນຕຸ້ມນະ ເຮືອນຢູ່ຕຸ້ມນະ. ອ້າວ ພວກໂນຕີເຂົາ ເຈ້ແຫຼະຕີຕິ່ງ ອີສັງ ເຈ້ແຫຼະແທ້ຢູ່ຫັ້ນ. ມື້ນີ້ມື້ປະກອບກໍທຳບຸນເນາະ ສ້າງບຸນຜ້າປ່າສາມັກຄີເນາະ. ໃຫ້ແມ່ນບຸນມີແລ້ວແນວທີ່ປ້ອງໃສ່ ໃຫ້ແມ່ນບຸນບໍ່ໃຫ້ຄວາມຂີ້ຮ້າຍຊິແລ່ນໂອມ. ຢ່າໄປຄິດຕໍ່ເຂົ້າໜ້າໜອງຂອງຄົນອື່ນ ຄືແສນພວກໝູ່ເຈົ້າຍັງຊິໄດ້ດອກອີ່ມເຕັມ. ຢ່າໄປລອງສຸກຍ້ອນຜູ້ ລໍອີກອັນໜຶ່ງ 1 ຊົ່ວໂມງລະ ເອີຍ ສຸກກະສຸກເພິ່ນພຸ້ນ ບໍ່ມາກຸ້ມຮອດເຮົາດອກເດີ ເພິ່ນວ່າເນາະ. ອັນນີ້ມັນເປັນບຸນໄປພະລາມັນເນາະ. ເພິ່ນຍັງວ່າສູ່ຄົນສູ່ກິນເຂົ້າ ພາສາເຮົາສະມາຕາ ສູ່ຄົນສູ່ອາບນ້ຳ ສັງມາກ້ຽງລື່ນກັນ ເພາະວ່າກຳເຮົານັ້ນເປັນຜູ້ປັ້ນໃຫ້ແຕກຕ່າງຕົວຕົນ ອີກກັບທັງສະຕິປັນຍາຄົນໂຄດໂພດເພື່ອ ບາລະມີບຸນເກື້ອເປັນຄົນດີໄດ້ມີມາ ຜູ້ລະຄົນໝູ່ຈາກພັງເຖິງນິບພານເປັນທີ່ແລ້ວ ວຽງແກ້ວຊື່ນກະໃຈ. ອັນຍັງມີສະໝໍຢູ່ ຜູ້ລາງຄົນກໍຍັງທຸກຍາກໄຮ້ເກີນກາດແລ່ນງ່າຍ ເພາະຫຍັງລະ? ເພາະບາບກຳຫຼວງຫຼາຍ ບໍ່ຊ່ວງຕາດອກຄາແຄ້ນ ບໍ່ມີເຮືອນ ບໍ່ມີແປ້ງ ເປັນນ້ຳແໜ້ນໄດ້ໜ້າວຈອງ ບໍ່ເຫັນແປ້ວເຫັນປອງ ເງິນຂາດເປົາເຂົ້າຂາດຂ້າງ ເພາະສິງສ້າງນັ້ນຕ່າງກັນ ເພິ່ນວ່າເນາະ. ເພາະວ່າການສັ່ງສົມບຸນບາລະມີມາ ມັນບໍ່ທໍ່ກັນເນາະ. ຜູ້ລາງຄົນເກີດມາກະຂາວ ຜູ້ລາງຄົນເກີດມາກະຍາວ ຜູ້ລາງຄົນເກີດມາກະສັ້ນ ເພິ່ນຍັງວ່າການສັ່ງສົມບຸນບໍ່ທໍ່ກັນ ເພາະສະນັ້ນໃຫ້ເຮົາເຮັດເອົາໄວ້ຫັ້ນເນາະ. ເຮົາມີເວລາໄດ້ມາເຮັດມາພໍ້ ຢ່າໄດ້ປ່ອຍປະລະເລີຍ ໃຫ້ເຮັດເອົາທຳເອົາເນາະ. ການສັ່ງສົມມາບໍ່ທໍ່ກັນ ເພິ່ນກໍຍັງວ່າເກີດມາກະຜູ້ລາງຄົນກະຂາວ ຜູ້ລາງຄົນກະຍາວ ຜູ້ລາງຄົນກະສັ້ນເນາະ. ມືຫ້ານິ້ວຍັງຍາວສັ້ນບໍ່ທໍ່ກັນເນາະ ມືຫ້ານິ້ວຍາວສັ້ນບໍ່ທໍ່ກັນ. ໄມ້ໃຫຍ່ນ້ອຍເດລະລະເປັນທ່ານ ລວມກັນເປັນພູມ ມົກກະຍົງຍາງເຊື້ອ ມີທັງເຄືອເທົ່າກ້ຽວ ທ່ຽວລ້ຽວລົງທາງລຸ່ມ ປະຍັງມີບຸງນ້ອຍທາງພື້ນ ຈໍຈີໄມ້ໝູ່ນີ້ເຖິງຊິຫ່າງໄກກັນ ຄວາມສຳພັນມັນມີຢູ່ນຳກັນໄດ້ ຍົງຍາງໄມ້ໃບໜາໄດ້ເປັນຮົ່ມ ໄມ້ກະຊຸມປຸງນ້ອຍ ທາງພື້ນໄດ້ຊຸ່ມເຢັນ ພວກໝູ່ນ້ອຍກະຄືດັ່ງດຽວກັນ ໄດ້ຮ່ວມກັນປົກຄຸມໃຫ້ຊຸ່ມເຢັນທາງເງົາ ໃຫ້ລູກໂຕເຖົ້າມາໂຕຕົ້ນໃຫຍ່ມີຊີວິດຢູ່ໄດ້ສະບາຍບ້າງທາງກັນ. ສັງຄົມຄົນເຮົານັ້ນກະຄືດັ່ງດຽວກັນ ແມ່ນຊິລວຍຫຼືຈົນກະຢູ່ນຳກັນໄດ້ ຄືຈັ່ງສາຂາໄມ້ໃນໄພເປັນໂຕຢ່າງ ອາໄສທຳພະເຈົ້າສະໝານເຂົ້າວາງກາງ. ແສນຊິທຸກຍາກໄຮ້ຮອກແມ່ນນາມຄົນ ແມ່ນຊິລວຍຫຼືຈົນກະໃຫ້ເພິ່ງພາກັນໄວ້ ຄືຈັ່ງເຮືອຄາແກ້ງກຽນເຫັນໃຫຍ່ກຽນແກ່ ລາງເທື່ອໄປຮອດນ້ຳ ເຮືອຍັງຊິໄດ້ແກ່ກຽນ ຫັ້ນເດ ຫັ້ນເດ ເພິ່ນວ່າເນາະ. ເພາະສະນັ້ນຄົນເຮົາເກີດມາບໍ່ວ່າຊິລວຍຫຼືຈົນ ໃຫ້ເພິ່ງພາກັນໄວ້ເນາະ ໃຫ້ເພິ່ງພາກັນໄວ້ ແລ້ວກໍຈັກໜ້ອຍກໍຊິຍ່າງອອກໄປສ່ອງເບິ່ງທາງພຸ້ນພີ່ນ້ອງ ເພາະວ່າຕອນນີ້ກໍທ່ຽງແລ້ວ ເພາະວ່າເພິ່ນຊິເລີ່ມເຄື່ອນຢູ່ໃນປະມານບ່າຍ ບ່າຍໂມງເຄິ່ງ ກົກໄມ້ໃຫຍ່ເນາະ ພໍໄດ້ຊົນແດດຊົນຝົນເນາະ ຄົນເຮົາກໍຄືກັນເນາະ ຈະໄດ້ແຫ່ຜ້າປ່າສາມັກຄີໃນໝູ່ບ້ານນີ້ແຫຼະພີ່ນ້ອງ ອາໄສໃຜລະ ກໍອາໄສຜູ້ເພິ່ນຍົດໃຫຍ່ສັກສູງເນາະ ຜູ້ເພິ່ນມີເງິນມີຄຳ ຜູ້ໃຫຍ່ແລ້ວກໍໃຫ້ບ້ານເມືອງໄດ້ເພິ່ງພາອາໄສເນາະ ໃຫ້ໝູ່ພວກບ້ານເມືອງໄດ້ເພິ່ງພາອາໄສ ເພິ່ນແວະກິນຢູ່ ເພິ່ງພາກັນອາໄສກັນໄວ້ເນາະ ເພິ່ນຍັງວ່າ ຄືຈັ່ງສາຂາໄມ້ໃນ ເພາະວ່າບ້ານເຈຈຽບກັບບ້ານດຽວກັນນະທຸກຄົນ ອາໄສຫຍັງ ອາໄສທຳພະເຈົ້າສະມານ ເພິ່ນກິນຢູ່ຫັ້ນ ເພິ່ນຈັ່ງຊິເຂົ້າມາ ເພິ່ນຊິເຂົ້າມາແຫ່ ຄົນເຮົາຄືກັນເນາະ ຄົນເຮົາມີສິນທຳຈັ່ງຢູ່ນຳກັນໄດ້ ຄົນເຮົາກໍຕ້ອງ ເອົາລະພີ່ນ້ອງເອີຍ ຄລິບນີ້ກໍຊິອຳລາພາຈາກກ່ອນລະກັນເນາະພີ່ນ້ອງ ບໍ່ມີຫຍັງມາກມາຍ ບໍ່ຊິກິນເຂົ້າປຸ້ນບຸນບ້ານ ແລ້ວກໍເຮັດວຽກໃນບ້ານແຫຼະພີ່ນ້ອງ ເພາະວ່າບໍ່ຄ່ອຍໄດ້ຖ່າຍເນາະ ເພາະວ່າແລ່ນຄືແລ່ນລົງຢູ່ໃນວັດພີ່ນ້ອງ ເຮົາກໍຊິໄດ້ພັກຜ່ອນເນາະ ເຮົາຈະຄິດຢູ່ດ້ວຍກັນ ຢູ່ດ້ວຍສິນດ້ວຍທຳ ອາໄສສິນອາໄສທຳ ຍັງບໍ່ໄດ້ໄປຖ່າຍອັນຮ້ານຂາຍເຄື່ອງຂາຍຂອງ ມັນກໍຫຼາຍຢູ່ເດ້ທຸກຄົນ.